ກືອບໃໝ່ເນາະ. ໂຕເນາະ ເຈົ້າຢູ່ຜູ້ດຽວບໍ່ຢູ່ນີ້? ໂດຍ. ໃນເຮືອນນີ້ໄດ໋? ໂດຍ. ບໍ່ ໝົດໃນຄອບຄົວທີ່ເຈົ້າຢູ່ຫັ້ນນະ? ຫ້າຄົນ. ໂດຍ ນ້ອງຍັງບໍ່ທັນມາ. ພໍ່ແມ່ກໍຍັງບໍ່ທັນມາເນາະ. ໂດຍ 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 ໂດຍ. ພະເຍົາບໍ່? ໂດຍ. ພະຍາດຫຍັງຫັ້ນນະ? ເຂົາບອກວ່າເປັນໄທຣອຍ. ໄທຣອຍ. ໂດຍ. ຄໍກິນເລືອດນະບໍ່? ແມ່ນ. ບ້ານເຮົາເລີຍເອີ້ນວ່າຄໍກິນເລືອດ ພີ່ນ້ອງເນາະ. ໂດຍ. ໄປກວດໄປຫຍັງມາແລ້ວບໍ່? ໄປກວດແລ້ວ ໄປກວດມື້ນີ້. ພີ່ນ້ອງເນາະ ແຕ່ບໍ່ໄດ້ລ້ຽງລູກເນາະ. ໂດຍ. ລູກທາງຫຍັງເກາະ? ທາງຢູ່ກັບຜົວ. ຢູ່ກັບປູ່ກັບຍ່າເນາະ. ໂດຍ. ຢູ່ກັບຜົວເນາະ. ໂດຍ ໂດຍ ໂດຍ. ເປັນຈັ່ງໃດ ເປັນມາຈັ່ງໃດຈັ່ງວ່າໄດ້ເລີກລາກັນຫັ້ນນະ? ຂໍອະນຸຍາດຖາມເດີ. ເນາະ ພີ່ນ້ອງເນາະ ບາດນີ້ ບ່າວນິວກໍໄດ້ມາກັບທາງບ່າວຕູນເນາະ ພີ່ນ້ອງເນາະ ຢູ່ທີ່ທາງບ້ານເທີມໃຫຍ່ຄືເກົ່າເນາະ ພີ່ນ້ອງເນາະ. ໂຕ ມາເບິ່ງທາງເອື້ອຍເພິ່ນເນາະ ທີ່ວ່າທາງອ້າຍໆເພິ່ນມາຖ່າຍແຫຼະເນາະ ພີ່ນ້ອງເນາະ ທີ່ວ່າເພິ່ນເປັນແມ່ຮ້າງ ແມ່ຮ້າງ ແມ່ໝ້າຍຫຍັງນີ້ແຫຼະເນາະ ພີ່ນ້ອງເນາະ. ບາດນີ້ກໍຍັງບໍ່ໄດ້ຖາມ ຈັກໜ້ອຍເຂົ້າໄປຖາມນຳກັນເນາະ ພີ່ນ້ອງເນາະ. ເນາະ ເພິ່ນກໍມາກໍເໝາະເຈາະພໍດີ ພີ່ນ້ອງເອີຍ ພໍດີເພິ່ນກຳລັງຂຶ້ນມາແຕ່ໄຮ່ແຕ່ສວນເນາະ ພີ່ນ້ອງເນາະ. ບ້ານມີແຕ່ຜູ້ສາວ ພີ່ນ້ອງເອີຍເນາະ. ທາງເຮືອນມັນກໍໃຫຍ່ຢູ່ ພີ່ນ້ອງເອີຍເນາະ ແຕ່ວ່າມັນບໍ່ມີຜີສັງຫັ້ນນະ ພີ່ນ້ອງເນາະ ບໍ່ມີຫຍັງເນາະ ໄຟຟ້າກໍບໍ່ມີ ອັນນີ້ກໍບໍ່ມີເນາະ ພີ່ນ້ອງເນາະ. ເຮືອນນະຫຼັງໃຫຍ່ ພີ່ນ້ອງເນາະ ມີແຕ່ເຂົ້າມາຢ້ຽມມາເບິ່ງມາສ່ອງມາຖາມເບິ່ງນີ້ແຫຼະ ພີ່ນ້ອງເອີຍ ຄັ້ງແລກ ພີ່ນ້ອງເນາະ. ອັນນີ້ໄດ້ເຂົ້າມາກັບທາງບ່າວຕູນເພິ່ນເນາະ ສອງຄົນ. ບັນຍາກາດ ເອົາລະ ຍາຍຫານເນາະ ກະທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ໝົດທຸກຄູ່ທຸກຄົນເນາະ ທີ່ເຂົ້າມາຮັບຊົມຊ່ອງບ່າວນິວ. ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນິວ Channel ຄືເກົ່າເນາະ ພີ່ນ້ອງເນາະ. ພີ້ແຫຼະໄດ້ມາທາງພະລານ ເມືອງພະລານໄຊເນາະ ພີ່ນ້ອງເນາະ ເຂົ້າມາທາງບ້ານເທີມໃຫຍ່ເນາະ ພີ່ນ້ອງເນາະ ບ້ານເທີມເນາະ ພີ່ນ້ອງເນາະ ບ້ານເທີມໃຫຍ່ແຫຼະ ມາທາງສາວຫຍັງເນາະ ພີ່ນ້ອງເນາະ ອັນນີ້ກໍຍັງບໍ່ຮູ້ເນາະ ວ່າສາວຫຍັງເນາະ. ເນາະ ຕຽມໄປເບິ່ງໄປຊົມໄປຟັງນຳກັນເນາະ ພີ່ນ້ອງເນາະ ວ່າເພິ່ນເປັນມາຈັ່ງໃດເນາະ. ໄປເນາະ ຕົວເນາະ ພີ່ນ້ອງ ນີ້ກໍແມ່ນເຮືອນເພິ່ນເນາະ ພີ່ນ້ອງເນາະ ຫຼັງໃຫຍ່ ພີ່ນ້ອງເອີຍ ແຕ່ວ່າບໍ່ມີຫຍັງເນາະ ແລະ ທາງບ່າວຕູນກໍຂຶ້ນໄປສອບຖາມເພິ່ນເນາະ ຢູ່ເທິງພຸ້ນແຫຼະເນາະ. ບາດນີ້ສະອອນໝາກແງວເນາະ ພີ່ນ້ອງເນາະ ເບິ່ງ ວັນນີ້ພາໄປເບິ່ງໝາກແງວ ພີ່ນ້ອງເອີຍເນາະ. ເຕັມກົກເລີຍ ພີ່ນ້ອງເນາະ ທາງເຂົ້າມາເຮືອນເພິ່ນກໍຢາກທຸລະຫົດໜ້ອຍໜຶ່ງ ພີ່ນ້ອງເນາະ. ກ້ອງບາດນີ້ກໍຢາກສັ່ນໜ້ອຍໜຶ່ງເນາະ ອັນນີ້ກໍຂໍໂທດຂໍອະໄພຫຼາຍໆເດີ ພີ່ນ້ອງເນາະ. ປາດໂທ້ ພີ່ນ້ອງເອີຍ ໝາກແງວ ບໍ່ແມ່ນແຕ່ວ່າໝາກແງວ ພີ່ນ້ອງເອີຍ ໝາກແງວ ພີ່ນ້ອງເນາະ ເວົ້າມ່ວນເວົ້າຫົວເນາະ ພີ່ນ້ອງເນາະ. ປ້າ ໝາກໃຫຍ່ອີ່ຫຼີໄດ໋ ພີ່ນ້ອງເນາະ ໝາກສ່ຳໂປ້ມືເລີຍ ພີ່ນ້ອງເອີຍ ຜູ້ ຢູ່ທາງເທິງພຸ້ນເນາະ ພຸ້ນນະ ແດງສັບລາບນີ້ເນາະ ພີ່ນ້ອງເນາະ. ເອົາເນາະ ດຽວຈັກໜ່ອຍ ຕອນນີ້ພາຂຶ້ນໄປລົມ ໄປໂອ້ໄປລົມນຳເພິ່ນເນາະ ວ່າເປັນຢູ່ຈັ່ງໃດເນາະ. ແປງດຽວ ເນາະ ເອົາແປງໄດ້ໄໝ ເຮັດໂລດ. ໄຟໄໝ້ຫວດ ໄຟໄໝ້ຫວດ ພີ່ນ້ອງເນາະ. ໄໝ້ບໍ່? ຊ່ວຍ ຊ່ວຍເນາະ. ກືອບໃໝ່ເນາະ. ໂຕ ໂຕເນາະ. ເຈົ້າຢູ່ຜູ້ດຽວບໍ່ຢູ່ນີ້? ໂດຍ. ໃນເຮືອນນີ້ໄດ໋? ໂດຍ. ບໍ່ ໝົດໃນຄອບຄົວທີ່ເຈົ້າຢູ່ຫັ້ນນະ? ຫ້າຄົນ. ຫ້າຄົນ. ໂດຍ ນ້ອງຍັງບໍ່ທັນມາ. ພໍ່ແມ່ກໍຍັງບໍ່ທັນມາເນາະ. ໂດຍ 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 ໂດຍ. ເນາະ ນ້ອງເນາະ ໄດ້ມາທາງເຮືອນສາວຫຍັງເກາະ ຊື່ເຈົ້າ? ສາວປິກ. ສາວປິກ. ໂດຍ. ສາວປິກ ພີ່ນ້ອງເອີຍເນາະ ຍັງເປັນຜູ້ແສບຜູ້ສາວຢູ່ ພີ່ນ້ອງເອີຍເນາະ. ຍັງໂສດ ແຕ່ບໍ່ຊິງເນາະ ແມ່ນແລ້ວວະ? ໂດຍ. ເວົ້າມ່ວນເວົ້າຫົວເນາະ ພີ່ນ້ອງເນາະ ພໍໄດ້ມ່ວນໄດ້ຫົວເນາະ ພໍແບບໃຫ້ລາວຊ່ວຍເຂົ້າ ແບບມີອາລົມແບບຫົວມ່ວນຫັ້ນນະເນາະ ພີ່ນ້ອງເນາະ. ຄວັນຫ້ວຍໆ ພີ່ນ້ອງເອີຍເນາະ ເຂົ້າໃໝ່ໆ. ບໍ່ແມ່ນເຂົ້າໃໝ່ເດ້ເນາະ ເຂົ້າຫາເຮັດ ເຂົ້າເກົ່າ ເຂົ້າຍາວໃຫ້ມື້ວານ. ເຂົ້າເບົາລີ ໃຫ້ມື້ຊືນ. ເບົາຍາວບໍ່? ເອີ. ເບົາຍາວເຂົ້າມາໃຫ້ ພີ່ນ້ອງເອີຍ. ໂຕ ໜຶ້ງເຂົ້າເປົ່າໄຟ ພີ່ນ້ອງເອີຍເນາະ ສາວໂສດ ແມ່ລ້ຽງດ່ຽວ ແມ່ລ້ຽງດ່ຽວເນາະ. ໂດຍ. ໄດ້ຂ່າວມາຈາກຊ່ອງບ່າວຍາວບໍລີເນາະ ພີ່ນ້ອງເນາະ. ພີ່ນ້ອງກໍຄືຊິຮູ້ໆເພິ່ນແດ່ແຫຼະ ເພິ່ນກໍຊິເປັນຄົນດັງແດ່ໜ້ອຍໜຶ່ງແຫຼະ ພີ່ນ້ອງເນາະ. ບ່າວນິວກໍໄດ້ເຂົ້າມາຢ້ຽມມາຢາມເພິ່ນ ມື້ນີ້ກໍໄດ້ມີໂອກາດມາທາງນີ້ແຫຼະ ທາງເມືອງພະລານໄຊເນາະ ພີ່ນ້ອງເນາະ. ໂດຍ ທາງບ້ານເທີມໃຫຍ່ເນາະ ພີ່ນ້ອງເນາະ. ເນາະ ເອົາ ບາດນີ້ແລ້ວລຽບຮ້ອຍ ພີ່ນ້ອງເອີຍ. ເນາະ ສະບາຍດີເດີ ເດີເນາະ. ໂດຍ ໄປເອົາເຂົ້າມ້ຽນກ່ອນ ດຽວໜ້ອຍມານັ່ງເວົ້າກັນ ລົມກັນ. ຈັກໜ້ອຍຫວດໄຟໄໝ້ອີກໄດ໋ຫາບາດນີ້ ໝໍ້ໜຶ້ງເນາະ ພີ່ນ້ອງເນາະ ບໍ່ແມ່ນຫວດ. ໂຕ ໄດ້ແລ້ວບໍ່? ໄປ ນະ ໂຕ ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ຍັງ. ຍັງບໍ່ກິນເຂົ້າແລງເນາະ. ກະແລງແລ້ວ. ໂຕ ຄືວ່າໄດ້ຂ່າວວ່າເປັນພະຍາດພະເຍົາບໍ່? ໂດຍ. ພະຍາດຫຍັງຫັ້ນນະ? ເຂົາບອກວ່າເປັນໄທຣອຍ. ໄທຣອຍ. ໂດຍ. ຄໍກິນເລືອດນະບໍ່? ແມ່ນ. ບ້ານເຮົາເລີຍເອີ້ນວ່າຄໍກິນເລືອດ ພີ່ນ້ອງເນາະ. ໂດຍ. ໄປກວດໄປຫຍັງມາແລ້ວບໍ່? ໄປກວດແລ້ວ ໄປກວດມື້ນີ້. ໄປກວດເຂົາວ່າເປັນໄທຣອຍ. ໂດຍ. ເນາະ ໄດ້ຢາມາກິນບໍ່? ໂດຍ. ໂດຍ ໄປກວດໝົດເທົ່າໃດນະ? 700,000 800,000 ນີ້ແຫຼະ. 800,000 ພຸ້ນ. ໂດຍ. ໂຕ ໄປກວດໃນເມືອງພຸ້ນບໍ່? ໂດຍ. ກວດເລືອດ ທັງໃສ່ນ້ຳເກືອ ແລ້ວກະສັກຢາພ້ອມ. ມື້ນີ້ເລີຍ? ໂດຍ. ບໍ່ໄດ້ນອນພັກຜ່ອນບໍ່? ໂດຍ. ເຮັດຫຍັງ ເຮັດຈັ່ງໃດໄປ? ຂີ່ລົດຫຍັງໄປ? ຂີ່ລົດຈັກໄປ ຢືມລົດນ້າບ່າວໄປ. ຢືມລົດນ້າບ່າວ. ໂດຍ. ໂດຍ ບ່າວນິວກໍໄດ້ມາຄັ້ງແລກ ພີ່ນ້ອງເອີຍ ໄດ້ມາຢ້ຽມມາຖາມເພິ່ນນັ້ນແຫຼະ ພີ່ນ້ອງເນາະ. ຄືວ່າໄດ້ຂ່າວເພິ່ນເປັນແມ່ຮ້າງເນາະ ພີ່ນ້ອງເນາະ. ແຕ່ບໍ່ໄດ້ລ້ຽງລູກເນາະ. ໂດຍ. ລູກທາງຫຍັງເກາະ? ທາງຢູ່ກັບຜົວ. ຢູ່ກັບປູ່ກັບຍ່າເນາະ. ໂດຍ. ຢູ່ກັບຜົວເນາະ. ໂດຍ ໂດຍ ໂດຍ. ເປັນຈັ່ງໃດ ເປັນມາຈັ່ງໃດຈັ່ງວ່າໄດ້ເລີກລາກັນຫັ້ນນະ? ຂໍອະນຸຍາດຖາມເດີ. ກໍຄືວ່າເນາະ ເອົາກັນແລ້ວເພິ່ນກໍແບບໄດ້ລູກໜຶ່ງແລ້ວ ເພິ່ນກໍແບບຄົນຫຼິ້ນຢາຫັ້ນນະ ແບບບໍ່ສົນຄອບບໍ່ສົນຄົວນະ ບໍ່ສົນລູກເມຍນະ ມີແຕ່ໄປກໍໄປຫັ້ນນະ ຫາເງິນໃສ່ຕົວເອງຫັ້ນນະ. ໂດຍ. ກໍເລີຍແບບເຮັດວຽກກະບໍ່ໄຫວ ຄົນດຽວຕະຫຼອດເລີຍນະ. ຈັກປີເຈົ້າເອົາກັນ? ຢູ່ເຮືອນຂ້ອຍປີໜຶ່ງ ແລ້ວກະເມືອເຮືອນລາວປີໜຶ່ງ ພໍດີ 2 ປີ. ແລ້ວກໍເລີກກັນ. ລູກເຈົ້າຈັກປີແລ້ວຊະດຽວນີ້? ປີໜຶ່ງແລ້ວ. ປີໜຶ່ງ. ໂດຍ. ປີເຕັມເລີຍ? ໂດຍ. ພີ່ນ້ອງເອີຍເນາະ ລູກກະເລີ່ມໃຫຍ່ແລ້ວເນາະ ປີໜຶ່ງແລ້ວເນາະ. ໂດຍ. ຄານໄດ້ແລ້ວຈັກເນາະ? ໄດ້ແລ້ວ ເຂົາຍ່າງໄດ້ແລ້ວ. ຍ່າງໄດ້ແລ້ວ? ໂດຍ. ປາດໂທ້ເນາະ ພີ່ນ້ອງເນາະ. ອັນນີ້ກໍໄດ້ຍິນຂ່າວຢູ່ວ່າຍ່າງໄດ້ແລ້ວ. ບໍ່ຄິດຮອດບໍ່? ແຕ່ໂຕແມ່ຫັ້ນຍັງບໍ່ເຫັນໜ້າລູກຈັກເທື່ອ ແຕ່ເລີກກັນ. ປາດໂທ້ ຄິດຮອດຢູ່ບໍ່? ຄິດຮອດ ແຕ່ບໍ່ຮູ້ຈັກວ່າຊິເຮັດຈັ່ງໃດ. ຢາກໄປຫາຢູ່ບໍ່ລະ? ໂດຍ. ໄກບໍ່? ໄກເຕີບ ຢາກໄປແຕ່ຢ້ານເພິ່ນບໍ່ໃຫ້ໄປເນາະ ເພິ່ນເປັນຄົນດຽວ. ມັນ ເວົ້າຂໍໂທດນຳເດີພີ່ນ້ອງເດີ ມັນຫ້າມກັນບໍ່ໄດ້ໂຕນີ້ພີ່ນ້ອງເອີຍເນາະ ເພາະວ່າລູກກໍລູກເຮົາຫັ້ນນະເນາະພີ່ນ້ອງເນາະ ມັນກໍຕ້ອງໄດ້ໄປຢ້ຽມໄປຫຼິ້ນນຳໄດ້ພີ່ນ້ອງເນາະ ເພາະວ່າລູກກໍລູກເຮົາເນາະ ບັດນີ້ກໍເນາະ ຮູ້ຄ່າວໆມາຢູ່ເນາະພີ່ນ້ອງເນາະ ແຕ່ກະຜິດພາດປະການໃດກໍຂໍໂທດຂໍອະໄພນຳເດີພໍ່ແມ່ພີ່ນ້ອງເນາະ ມັນອາດຈະໄປໄດ້ ບ່າວນິວວ່າເນາະ. ອັນນີ້ກໍແບບ ຖ້າຂ້ອຍເວົ້າໄປຜິດກໍຕ້ອງຂໍໂທດຂໍອະໄພເດີ. ໂດຍ. ອັນນີ້ເພິ່ນເວົ້າຫັ້ນນະ ແບບເພິ່ນເອົາລູກຂ້ອຍໄວ້ຫັ້ນນະ ເພິ່ນຄິດວ່າຂ້ອຍຊິກັບໄປອີກເນາະ ແຕ່ທາງຜົວກໍແບບມັນບໍ່ມີຄວາມເວົ້າຫຍັງນະ ມີແຕ່ຫຼິ້ນຢາຢ່າງດຽວນະ ແຕ່ພໍ່ແມ່ເຂົາຫັ້ນນະ ແບບ ຍັງຢາກໃຫ້ເຈົ້າກັບໄປຢູ່. ແມ່ນ ບໍ່ຍອມ. ໂດຍ. ເຮັດຈັ່ງໃດກໍບໍ່ຍອມ ບໍ່ຍອມປະເນາະ. ໂດຍ ເຮັດຈັ່ງໃດກໍແບບບໍ່ຍອມຄືນໃຫ້ລູກຂ້ອຍຫັ້ນນະ ເຮັດຈັ່ງໃດກໍຕ້ອງໃຫ້ໄດ້. ໂດຍ. ຕ້ອງເອົາໃຫ້ໄດ້ຈັ່ງຊີ້ຫັ້ນນະ ແລ້ວຂ້ອຍກໍບໍ່ຢາກເຮັດຍາກຫັ້ນນະ ແບບຂ້ອຍບໍ່ຢາກເຮັດຍາກເນາະ. ໂດຍ. ແບບພໍ່ແມ່ຂ້ອຍກໍແບບບໍ່ຢາກເວົ້າຫຼາຍຫັ້ນນະ ຂ້ອຍກໍເລີຍແບບ ໂດຍ ຍອມເສຍສະຫຼະໃຫ້ເຂົາລ້ຽງ. ໂດຍ ເຮົາ ຂ້ອຍກໍເລີຍແບບເສຍສະຫຼະໄປຢູ່ນຳແມ່ ກໍເລີຍໄປເຮັດງານເຮັດການ. ໂດຍ ໂດຍ ໂດຍ. ໄປເຮັດງານເຮັດການ ມັນກໍເປັນໄປບໍ່ໄດ້ເນາະ. ໂດຍ. ມັນກໍກັບມາປ່ວຍ. ໂດຍ ໄປແລ້ວກໍມາປ່ວຍມາເຈັບເນາະ ມາເປັນອີກ ໂດຍ ກໍມັນກໍຍາກອີກເນາະພີ່ນ້ອງເນາະ. ໂດຍ. ພະຍາດໄທຣອຍນີ້ມັນກໍມີຄ່າວໆວ່າເມື່ອຍງ່າຍພີ່ນ້ອງເອີຍ ເຮັດຫຍັງກໍບໍ່ໄດ້ເນາະພີ່ນ້ອງເນາະ. ໂດຍ ເວົ້າງ່າຍໆກໍຄໍກິນເລືອດ ມັນກິນສານອາຫານທີ່ເຮົາກິນລົງໄປ ມັນກິນໄປໝົດເນາະພີ່ນ້ອງເນາະ. ມັນເປັນແບບ ຄືແບບເຮົາກິນຫຍັງເຂົ້າໄປກໍແນວມີວິຕາມິນເຂົ້າໄປ ມັນກໍບໍ່ມີວິຕາມິນຫັ້ນນະເນາະພີ່ນ້ອງເນາະ. ພະຍາດໄທຣອຍນີ້ອັນຕະລາຍຢູ່ເນາະພີ່ນ້ອງເນາະ. ແຕ່ຂອງເຈົ້າມັນເລີ່ມຂຶ້ນຢູ່ບໍ່? ເລີ່ມ ແຕ່ເປົ່າເລື້ອຍໆ ເປົ່າເລື້ອຍໆ ເລື້ອຍໆຫັ້ນແຫຼະ. ຄັນແບບວ່າເຊົາເປົ່າມັນກໍຂຶ້ນເລື້ອຍໆ ແຕ່ຕ້ອງໄປເປົ່າທຸກວັນ ທຸກວັນຫັ້ນນະ. ທຸກມື້ເລີຍ? ໂດຍ. ແຕ່ເຈົ້າຈະເປົ່າມາເປັນໄລຍະຈັກເດືອນຈັກປີລະ? ຂ້ອຍໄດ້ເດືອນໜຶ່ງແລ້ວ. ເດືອນໜຶ່ງ ຫາແຕ່ເປັນຫວ່າງໃດນີ້ບໍ່? ໂດຍ. ໂດຍ ໂດຍ ໂດຍ. ມື້ນີ້ກິນເຂົ້າກິນນ້ຳກັບຫຍັງມື້ນີ້? ບໍ່ມີຫຍັງກິນ. ຕອນແລງນີ້ໄດ໋? ໂດຍ. ບໍ່ມີຫຍັງກິນເລີຍ. ເນາະ ພີ່ນ້ອງເນາະ. ບ່າວນິວກໍບໍ່ໄດ້ເອົາຫຍັງມາພີ່ນ້ອງເອີຍ ບ່າວນິວມາກະທັນຫັນ ເຫັນທາງບ່າວຕູນເພິ່ນຊວນບ່າວນິວເນາະ ບ່າວນິວກໍໄດ້ເຂົ້າມານຳເພິ່ນຫັ້ນນະ. ບ່າວນິວກໍບໍ່ໄດ້ຕຽມຫຍັງມາເນາະພີ່ນ້ອງເນາະ ມື້ນີ້ກໍໄດ້. ຂ້ອຍກໍມາແຕ່ໄກຫັ້ນນະ ມາແຕ່ເຊໂນພຸ້ນ. ຮູ້ຢູ່ບໍ່ເຊໂນ? ຮູ້. ເຄີຍໄປດອກເນາະ ໄປໄທຕ້ອງໄກແລ້ວເນາະ. ເຄີຍໄປ. ໄກບໍ່? ໄກ. ນັ່ງລົດເມກໍລະດັບຊົ່ວໂມງພຸ້ນແຫຼະເນາະ. 2 ຊົ່ວໂມງ. ສອງພຸ້ນບໍ່? ໂດຍ. ບ່າວນິວມາຍັງຊົ່ວໂມງໜຶ່ງແຫຼະພີ່ນ້ອງເອີຍເນາະ. ແຕ່ຂີ່ລົດສ່ວນຕົວຊົ່ວໂມງໜຶ່ງ. ໂດຍ. ແຕ່ຂີ່ລົດເມກະເພື່ອເຂົາຊິເກັບ ຈອດນັ້ນນີ້ເນາະ. ໂດຍ. ມັນກໍບໍ່ແມ່ນງ່າຍເນາະ. ເຮືອນກໍຫຼັງໃຫຍ່ຢູ່ ແຕ່ພີ່ນ້ອງເອີຍ ແຕ່ວ່າມັນບໍ່ມີຫຍັງເລີຍເນາະພີ່ນ້ອງເນາະ. ໂດຍ. ໄຟຟ້າກໍບໍ່ມີ ຕູ້ຢອກຕູ້ເຢັນນັ້ນນີ້ກໍບໍ່ມີພີ່ນ້ອງເອີຍເນາະ. ທີ່ບ່າວນິວເຫັນຫຼັກໆ ກໍເຫັນແຕ່ຕູ້ເຄື່ອງພີ່ນ້ອງເອີຍ ເຄື່ອງກໍບໍ່ມີ ເຄື່ອງຫຍັງເນາະ. ບ່ອນຢູ່ບ່ອນນອນກໍພື້ນຖານທຳມະດາເນາະພີ່ນ້ອງເນາະ. ກໍໜ້າສົງສານຢູ່ເນາະ. ຜົວກໍເນາະ ປະຜົວເນາະ. ໂດຍ. ໂດຍ ໂດຍ ໂດຍ. ອັນນີ້ກໍມາຢ້ຽມມາຖາມເບິ່ງຊື່ໆ ມື້ນີ້ກໍໄດ້ ບໍ່ມີຫຍັງເນາະ. ເນາະ ບັດນີ້ກະໄດ້ຂ່າວວ່າມີຜູ້ບ່າວໃໝ່ເນາະ. ເປັນຈັ່ງໃດມາຈັ່ງໃດຜູ້ບ່າວໃໝ່? ຊິມາຂໍແລ້ວບໍ່? ມາຂໍແລ້ວ ແຕ່ມັນກະຍັງບໍ່ແລ້ວຫັ້ນແຫຼະ. ມາຂໍແລ້ວ. ໂດຍ. ແຕ່ເປັນຈັ່ງໃດຈັ່ງວ່າບໍ່ແລ້ວ? ກະຢາກໃຫ້ລາວມາຢູ່ນີ້ເນາະ ແຕ່ລາວກໍບໍ່ຢາກມາ. ລາວບໍ່ຢາກມາຢູ່ນີ້. ໂດຍ ລາວກໍຢາກເອົາຂ້ອຍເມືອເຮືອນລາວ ຂ້ອຍກໍຢາກເອົາລາວມາເຮືອນຂ້ອຍ. ແຕ່ມັນກະຕົກລົງກັນບໍ່ໄດ້. ໂດຍ. ເປັນຫຍັງເຈົ້າຈຶ່ງບໍ່ຢາກໄປເຮືອນລາວນະ? ຂ້ອຍ ຄັນໄປເຮືອນລາວຫັ້ນນະ ຂ້ອຍໄປກໍໄດ້ ແຕ່ຍັງເປັນຫ່ວງແມ່ທີ່ປ່ວຍຢູ່. ແມ່ເຈົ້າກໍປ່ວຍເປັນພະຍາດບໍ່? ໂດຍ. ລາວເປັນຫຍັງແມ່ເຈົ້ານະ? ແມ່ຂ້ອຍ ວ່າເປັນເຈັບທ້ອງຫັ້ນນະ. ເຈັບໃນທ້ອງ. ໂດຍ ແຕ່ວ່າຍັງບໍ່ຮູ້ສາເຫດບໍ່? ໂດຍ ແຕ່ກີ້ລາວເປັນລອຍ. 2-3 ປີນີ້ເຂົາເປັນເປ້ຍເປັນລອຍ. ໂດຍ. ກໍເລີຍແບບ ຄັນຢາກເມືອເຮືອນຜົວກໍແບບ ເປັນຫ່ວງແມ່ ແມ່ນຳ. ໂດຍ ບໍ່ມີໃຜເບິ່ງແມ່. ນ້ອງກໍຍັງນ້ອຍເນາະ. ໂດຍ ອາຍຸຈັກປີນ້ອງ? ນ້ອງກໍອາຍຸ 12 ປີກັບ 7 ປີ. ນ້ອຍແຮງເນາະພີ່ນ້ອງເນາະ. ໂດຍ. ຢາກໄປກະຄິດຮອດແມ່ ຢາກຢູ່ນຳແມ່ກະຍາກເນາະ. ໂດຍ ຄິດຮອດແດ່ ແລ້ວກໍເປັນຫ່ວງແດ່ແຫຼະເນາະ. ໂດຍ ເພາະວ່າແມ່ເຮົາກໍສຸຂະພາບບໍ່ຢາກດີເນາະ. ແຕ່ຄັນໄປກະແບບມັນບໍ່ມີ ອີກຢ່າງກໍບໍ່ມີໃຜເບິ່ງ ບໍ່ມີໃຜເຮັດກິນ ບໍ່ມີໃຜໜຶ້ງເຂົ້າ. ໂດຍ. ແລ້ວກໍບໍ່ມີໃຜຫາເງິນພ້ອມ. ໂດຍ ຄືແບບເຮົາຢາກໄດ້ຜົວມາ ກໍຢາກໃຫ້ຜົວເປັນເສົາຫຼັກເນາະ ມາຊ່ອຍ ມາຈັບນັ້ນຈັບນີ້ຊ່ອຍກັນເນາະ. ໂດຍ ຢູ່ທາງບ້ານເຮົາ. ຂໍອະນຸຍາດນຳເດີ ທາງບ້ານຜົວ ທາງເຮືອນຜົວໃໝ່ເຈົ້ານີ້ນະ ຜູ້ບ່າວຊະເນາະ. ໂດຍ. ມີເອື້ອຍນ້ອງຢູ່ບໍ່ລາວກະ? ລາວມີຢູ່ ແຕ່ມີແຕ່ຜູ້ຊາຍ ລາວບໍ່ມີແມ່ຍິງ. ລາວມີແຕ່ລາວບໍ່ມາເນາະ. ໂດຍ ລາວມີແຕ່ລາວບໍ່ມາ. ເຈົ້າລະບໍ່ມີໃຜເຈົ້າເນາະ. ໂດຍ ຂ້ອຍລະບໍ່ມີໃຜ. ບັດນີ້ກໍເຂົ້າໃຈຢູ່ເນາະ ພີ່ນ້ອງເນາະ. ໂດຍ ຢາກໃຫ້ເພິ່ນມາຢູ່ ແລ້ວເພິ່ນກໍແບບບໍ່ຍອມຢູ່ ບໍ່ຍອມຢູ່ ແລ້ວນີ້ກໍເປັນແບບຜູ້ໃຫຍ່ຕົກລົງໄວ້ຊື່ໆ ແຕ່ສຳລັບຂ້ອຍມັນຍັງບໍ່ແລ້ວ. ໂດຍ. ອັນນີ້ກໍຢາກໃຫ້ລົມກັບເຂົາ ໃຫ້ຢາກໃຫ້ເຂົ້າໃຈກ່ອນເນາະ ຈັ່ງຄ່ອຍຕອບ. ໂດຍ ໂດຍ ຖ້າເອົາປຶບປັບກໍຄືເກົ່າເນາະ ເຮົາລົດເຄີຍເຈັບແລ້ວກໍຊິເຈັບອີກ ມັນກໍ ໂດຍ ແຕ່ເນາະ ທັງແມ່ກໍແບບປ່ວຍ ແລ້ວທັງສ່ວນຂ້ອຍເອງກໍແບບປ່ວຍຄືກັນຫັ້ນນະ. ໂດຍ ແບບຢ້ານແບບເມືອເຮືອນເຂົາຫັ້ນນະ ແບບເຮັດວຽກເຮັດງານບໍ່ໄດ້ຫັ້ນນະ. ຢ້ານເຂົາເວົ້າເຂົາຮ້າຍເນາະ. ໂດຍ ຢ້ານເຂົາເຮັດວ່າ ເມືອບ້ານແລ້ວເຮັດວຽກບໍ່ໄດ້ ບໍ່ເຮັດຫຍັງເນາະ. ໂດຍ ຢູ່ນອນກິນ ເຮັດຫຍັງກໍຢ້ານຜິດຫັ້ນນະ. ແບບ ແມ່ນ ເຮົາກໍເປັນຄົນໂສ້ແຕ່ນ້ອຍແລ້ວ. ໂດຍ ເຮົາກໍໄປຢູ່ບ້ານເພິ່ນກໍສ່ຳວ່າຄົນນອກເນາະ. ໂດຍ. ອັນນີ້ກະຄືວ່າຜ່ານມາແລ້ວເນາະ ໜຶ່ງ ໂດຍ ກະມີຄອບຄົວມາແລ້ວໜຶ່ງເທື່ອ. ໂດຍ ເຮົາກໍຮູ້ຢູ່ເນາະ ສາເຫດເນາະ. ໂດຍ ໂດຍ ເຮົາຮູ້ແລ້ວວ່າຖ້າເຮົາເປັນເຮົາໂສ້ແລ້ວເພິ່ນຊິວ່າຈັ່ງໃດຫັ້ນນະ ເພິ່ນກໍແບບບໍ່ຊ່ຳປົວເນາະ ມັນກໍ ໂດຍ ເສຍເງິນຫຼາຍບາດຢູ່. ເພິ່ນກໍບໍ່ຢາກປົວ ແລ້ວນີ້ເປັນຄົນທີສອງ ກະຢ້ານມັນເປັນຄືເກົ່າອີກ. ໂດຍ ຢ້ານມັນເປັນຊ້ຳຊ້ອນເນາະ. ໂດຍ ຜູ້ຍິງເຄີຍເຈັບແລ້ວມັນກະເນາະ ໂດຍ ຢາກຖອຍເດ້ເນາະ ພີ່ນ້ອງເນາະ ຜູ້ຍິງເນາະ ຜູ້ຍິງອາດຈະເຂົ້າໃຈກັນເນາະ ພີ່ນ້ອງເນາະ. ກໍຄິດວ່າມັນປ່ວຍແບບນີ້ຫັ້ນນະ ຄິດວ່າບໍ່ຢາກເມືອເຮືອນຜົວ ຢາກຢູ່ນຳແມ່. ໂດຍ. ຢູ່ນຳແມ່ ຄັນວ່າມັນບໍ່ດີບໍ່ຮ້າຍກະຕາຍກະຕາຍຢູ່ນຳແມ່ກະ ຢ່າມັນເນາະ. ໂດຍ. ຖ້າຢູ່ກັບເພິ່ນກະຢ້ານເພິ່ນເວົ້າວ່າແນວນັ້ນແນວນີ້ ເຮັດເອົາຫັ້ນນະ. ໂດຍ ໂດຍ ໂດຍ. ຈະໄດ້ກະຢ້ານຜິດນັ້ນເນາະ. ແມ່ນ ຢູ່ເຮືອນເພິ່ນນະ ກະວ່າຄືວ່າແຫຼະພີ່ນ້ອງເອີຍ ຄືວ່າພີ່ນ້ອງກະຮູ້ໆກັນຢູ່ເນາະ ພີ່ນ້ອງເນາະ. ກະເອົາຄົນລາວເທິງກະແບບນີ້ແຫຼະ. ໂດຍ ຢູ່ໃສກໍຄືກັນເນາະ. ຢູ່ໃສຄືກັນເລື່ອງ ພີ່ນ້ອງເນາະ ທາງນີ້ກໍສັບໄມ້ຕຶບຕັບໆຢູ່ເນາະ. ເພິ່ນເຮັດເຮືອນເພິ່ນບໍ່? ໂດຍ. ໝາກແງວຂອງເຈົ້າເອງບໍ່? ໂດຍ. ພິລຶກວ່າຫຼາຍພີ່ນ້ອງເອີຍ ຜູ້ ສຸບລາບຢູ່. ເຈົ້າບໍ່ຂຶ້ນເອງມື້ນະ ເຕັມກະຊາມນະ? ນ້ອງຂຶ້ນ. ໂດຍ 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 ແຊບຢູ່ໝາກແງວເຮືອນເພິ່ນພີ່ນ້ອງເອີຍ. ໜ່ວຍໃຫຍ່ສ່ຳໂປ້ມືບໍ່ນິວ ພີ່ນ້ອງເນາະ. ໃຫຍ່ໂພດໃຫຍ່ເຫຼືອພີ່ນ້ອງເອີຍເນາະ. ບັດນີ້ກໍຄ່ອຍຄ່ຳລົງແລງແລ້ວນະພີ່ນ້ອງເນາະ. ບາດນີ້ກໍຊິໄດ້ຂໍໂຕກັບພຸ້ນແຫຼະ ໄປທາງບ້ານສາວພອນຄືເກົ່ານະພີ່ນ້ອງເນາະ. ບາດນີ້ກໍບໍ່ມີຫຍັງຫຼາຍເນາະ ໄດ້ມາຢ້ຽມມາເບິ່ງເພິ່ນ. ດຽວມື້ໜ້າຈັ່ງຊິເອົາຂອງຝາກມາຝາກເພິ່ນເນາະພີ່ນ້ອງເນາະ. ມື້ນີ້ບ່າວນິວກະມາໄກແດ່ ແລ້ວກໍບໍ່ໄດ້ຕຽມເຄື່ອງຕຽມຂອງ ບ່າວນິວບໍ່ໄດ້ຮູ້ວ່າຊິມານີ້ເນາະພີ່ນ້ອງເນາະ. ມັນເກີດເຫດການບໍ່ຄາດຄິດເນາະພີ່ນ້ອງເນາະ ກະທັນຫັນເນາະ. ໄປ ພາເຮົາຍ່າງເຂົ້າໄປເບິ່ງໃນເຮືອນແດ່. ໂຕ ໂຕ ໂລ່ງຫູໂລ່ງຕາເລີຍເນາະ ໃນເຮືອນກໍໄດ້ພີ່ນ້ອງເອີຍເນາະ. ເຮືອນກໍບໍ່ແມ່ນເຮືອນເຈົ້າຂອງ ເຮືອນກໍເຮືອນເພິ່ນເນາະ. ຮະ? ເຮືອນກໍເຮືອນເພິ່ນ. ເຮືອນເພິ່ນບໍ່ມາຢູ່? ເຮືອນແມ່ເຖົ້າພໍ່ເຖົ້າ. ແຕ່ບໍ່ແມ່ນເຮືອນພໍ່ແມ່ເອງ. ໂດຍ ໂດຍ ໂດຍ. ກໍບໍ່ມີຫຍັງ ຜ້າຫົ່ມກໍຕິດຕົວ. ໂດຍ. ແຕ່ກໍໃຫຍ່ຄືເຮືອນຊື່ໆຫັ້ນແຫຼະ ແຕ່ມັນກໍ ໂດຍ ແປນເຕີບຢູ່. ໃຫຍ່ແຕ່ເຮືອນ ແຕ່ບໍ່ມີ ເຄື່ອງມີຂອງເນາະ ພີ່ນ້ອງເນາະ. ໂດຍ ບໍ່ມີເສື້ອຂອງເສື້ອຜ້າຫຍັງ ກໍແບບທີ່ອ້າຍເຫັນນີ້ແຫຼະ. ໂດຍ ເຮົານ້ອງໄດ໋ ເຮົາໄດ໋. ແມ່ນບໍ່? ໂດຍ ນ້ອງ ໂດຍ ບໍ່ຖາມກໍຮູ້ໂລດວ່ານ້ອງເນາະ ພີ່ນ້ອງເນາະ. ດອກໄຟນະໃຊ້ນີ້ບໍ່ ດອກໄຟ? ໂດຍ ໂຕ ພີ່ນ້ອງເອີຍ ທໍ່ກຳປັ້ນເອົານິ້ວໜຶ່ງ ພີ່ນ້ອງເອີຍ ພໍຫຸ້ງຢູ່ບໍ່ເນາະ? ຄີບໃສ່ກັບໝໍ້ໄຟ ພີ່ນ້ອງເອີຍເນາະ. ໂດຍ ມີດອກດຽວນີ້ບໍ່? ໂດຍ ເຮືອນ ດອກດຽວນີ້ແຫຼະ. ໂຕ ເອົາເນາະ ບັດນີ້ກະຊິໄດ້ຂໍຈົບຄລິບກ່ອນເນາະ ພີ່ນ້ອງເນາະ. ຊິໄດ້ກັບໄປທາງເຮືອນສາວພອນເນາະ ພີ່ນ້ອງເນາະ ທາງເພິ່ນແຫຼະ. ບັດນີ້ກໍມາຢ້ຽມເພິ່ນເບິ່ງກ່ອນເນາະ ພີ່ນ້ອງເນາະ. ມື້ໜ້າມື້ໃນຈັ່ງວ່າກັນ ເລື່ອງຂອງຜົງຂອງຝາກເນາະ ພີ່ນ້ອງເນາະ. ບັດນີ້ກະຂໍຂອບອົກຂອບໃຈເດີ ຜູ້ໃຫຍ່ໃຈດີທີ່ເຂົ້າມາເບິ່ງຄລິບບັດນີ້ຈົນຈົບເນາະ. ຜູ້ໃຫຍ່ຢາກ ຜູ້ໃດກໍຢາກຊົດຢາກຊ່ອຍ ອັນນີ້ເພິ່ນກະ ບັດນີ້ກໍຍິນດີເນາະ ພີ່ນ້ອງເນາະ ຜູ້ໃຫຍ່ໃຈບຸນມາທຸກຜູ້ທຸກຄົນເນາະ. ບັດນີ້ກໍຂອບອົກຂອບໃຈຫຼາຍໆເນາະ. ບັດນີ້ກໍບໍ່ມີຄຳເວົ້າຫຍັງຫຼາຍເນາະ ພີ່ນ້ອງເນາະ ມີແຕ່ວ່າສຳບາຍດີ ແລະ ສະຫວັດດີເດີ. ສະບາຍດີ. ໂດຍ.